ເຈາະເນາະ ຜ່າທີ່ໂຮງໝໍ. ທ່ານໝໍເຈາະກໍຮູ້ຊື່ທ່ານໝໍຫຍັງ? ທ່ານໝໍສີຊົງ. ທ່ານໝໍສີຊົງ. ໂອເຄ. ດອກເຕີສີຊົງຢູ່ຫ້ອງປອດນຳເພິ່ນ ເຈົ້າຮູ້ດີວ່າຂ້າພະເຈົ້າເປັນຫຍັງແທ້ເນາະ. ແລ້ວສຸດທ້າຍມາໄປນອນຢູ່ບ້ານ ແລ້ວກໍເລີຍເຫັນເພິ່ນເຮັດເຟສບຸກ ໃນເຟສບຸກຫັ້ນນະເນາະ. ເພິ່ນກໍເລີຍບອກວ່າ ເປັນທາງເລືອກ ອັນນ່າ ເຊນີຕິນສາມາດວ່າຢັບຢັ້ງມະເຮັງໄດ້ເນາະ. ກໍເລີຍວ່າລອງທົດລອງ ກໍບໍ່ຮູ້ດອກ ບໍ່ເຊື່ອທຳອິດເນາະ ບໍ່ເຊື່ອວ່າຊິຢັບຢັ້ງໄດ້ແທ້ບໍ່ຫັ້ນນະ. ກໍເລີຍຊື້ໄປກິນຊຸດໜຶ່ງ. ຊຸດໜຶ່ງລອງເບິ່ງ ເຂົ້າມາຊື້ໄປກິນເນາະ. ໄປກິນຊຸດທຳອິດນີ້ ຂ້າພະເຈົ້າກໍເມື່ອຍຫຼາຍກວ່າເກົ່າ ຄິດວ່າຊິຕາຍແລ້ວເນາະ. ໂທຫາຂ້າພະເຈົ້າຕະຫຼອດ. ໂທຫາດອກເຕີໄຊລາວ່າ ເປັນຈັ່ງໃດ ຢານີ້ກິນແລ້ວຄືເມື່ອຍແທ້ ບໍ່ແມ່ນຊິຕາຍແລ້ວຫວາຫັ້ນນະ. ບາດນີ້ເພິ່ນກໍບອກວ່າກິນຕໍ່ໂລດເອື້ອຍ ໃຫ້ມັນໝົດຊຸດກ່ອນຈັ່ງວ່າກັນເນາະ. ແລ້ວກໍກິນໝົດຊຸດ ຂ້າພະເຈົ້າກໍຮູ້ສຶກວ່າ ເອະ ຮູ້ສຶກວ່າກິນຫັ້ນກິນນີ້ໄດ້ ບໍ່ເມື່ອຍເນາະ. ແຕ່ວ່າກໍເລີຍເຂົ້າມາຊື້ຊຸດທີສອງໄປກິນ ແລ້ວກໍຕາມຊຸດທີສາມ. ຫຼັງຈາກເຂົ້າຊຸດທີສີ່ ຂ້າພະເຈົ້າກໍແນ່ໃຈວ່າຕົວເອງຫາຍແລ້ວ. ແຕ່ວ່າຍັງບໍ່ໝັ້ນໃຈກັບເຄື່ອງກວດເນາະ. ບໍ່ກ້າກວດ ບໍ່ກ້າໄປກວດຄືນ ຈົນເຂົ້າຊຸດທີຫົກ ຂ້າພະເຈົ້າໄປກວດຄືນເນາະ. ຄືວ່າ ເຊວທຸກຢ່າງປົກກະຕິ ເຊວທຸກຢ່າງປົກກະຕິ ເນາະ ຄືກັບຄົນປົກກະຕິເລີຍ. ແມ່ນ. ດຽວ ຈົນເຖິງຕັ້ງແຕ່ທີ່ຮູ້ວ່າຕົວເອງເປັນມະເຮັງຈົນຮອດມື້ນີ້ນະ ໄດ້ຈັກປີແລ້ວ? ຮອດປີແລ້ວ? ຖືວ່າຕອນໄດ້ 3 ປີປາຍ. 3 ປີປາຍ. ແຕ່ຕອນແລກນີ້ ທ່ານໝໍບອກວ່າຢູ່ຈັກເດືອນ? ຢູ່ໄດ້ 3 ເດືອນ 5-6 ເດືອນ ເນາະ. ໂອເຄ ວັນນີ້ກະດຽວຂອບໃຈເອື້ອຍຈັນເພັງເນາະ ທີ່ແບບໃຊ້ຊີວິດປົກກະຕິ ກໍຄືເຊື່ອມະເຮັງເປັນແບບເທົ່າສູນ ເວົ້າງ່າຍໆເນາະ. ສະນັ້ນມື້ນີ້ຖ້າຜູ້ໃດທີ່ເຫັນວິດີໂອນີ້ແລ້ວ ຢາກໃຫ້ຢາທິບຜ່ານ ແລະ ເພາະວ່າເປັນການທຳບຸນຊ່ວຍກັບຄົນທີ່ເປັນພະຍາດແບບນີ້ ອາດຈະຊ່ວຍເຂົາໄດ້ເນາະ. ຖ້າຜູ້ໃດສົນໃຈສາມາດຕິດຕໍ່ກັບເບີໂທທີ່ເຂົາໃສ່ນີ້ເລີຍເນາະ. ວັນນີ້ກໍຂໍຂອບໃຈເອື້ອຍຈັນເພັງຫຼາຍເນາະ ຂອບໃຈຫຼາຍໆ.